ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ຄລິບນີ້ກໍຈະມາເວົ້າເຖິງເລື່ອງຜູ້ນຳສະຫະລັດອາເມລິກາ ພໍ່ໃຫຍ່ໂດນັນທຣຳເນາະພີ່ນ້ອງ, ກໍຄືເປັນຄົນເວົ້າຫຍັງແລ້ວກໍຕ້ອງເຮັດ ໂດຍສະເພາະເລື່ອງຂຶ້ນພາສີນຳເຂົ້າສິນຄ້າຈາກຕ່າງປະເທດ, ຫຼາຍໆປະເທດທົ່ວໂລກກໍໂດນໄປຕາມໆກັນ. ແຕ່ທີ່ບ່າວພັນຈະເວົ້ານີ້ກໍຄືປະເທດລາວ, ປະເທດລາວ, ປະເທດຂະເໝນ, ປະເທດຫວຽດນາມ, ສາມອ້າຍນ້ອງ ເຈີສະຫະລັດອາເມລິກາຈັດໜັກຈັດເຕັມໃຫ້, ປະກາດຂຶ້ນພາສີແບບບໍ່ໄວ້ໜ້າໃຜ. ປະເທດຂະເໝນມາອັນດັບໜຶ່ງ 49%, ລອງມາຕິດໆ ປະເທດລາວ 48%, ປະເທດຫວຽດນາມ 46%. ເກີດຫຍັງຂຶ້ນພີ່ນ້ອງ? ບາງຄົນອາດຈະບໍ່ຄິດຫຍັງຫຼາຍ, ເພິ່ນວ່າບໍ່ຊິໄປຄິດຫຍັງຫຼາຍ, ເຂົາຈະປະກາດຂຶ້ນກໍເລື່ອງຂອງເຂົາ ອີ່ຫຍັງປະມານ. ມັນບໍ່ແມ່ນເດີພີ່ນ້ອງ, ມັນເປັນບັນຫາກ່ຽວກັບຊີວິດການເປັນຢູ່ຂອງຄົນເຮົາ, ເລື່ອງຂອງພວກນີ້. ຢ່າງເຊັ່ນ ສະໄໝກ່ອນເນາະ, ຍ້ອນໄປກ່ອນພໍ່ໃຫຍ່ໂດນັນທຣຳລາວບໍ່ທັນປະກາດຂຶ້ນ, ປະເທດລາວ ປະເທດຂະເໝນນີ້ ເຂົາເຈົ້າຈະມອງວ່າເຮົາເປັນປະເທດຍັງດ້ອຍພັດທະນາ, ເຂົາເຈົ້າກໍຈະມີນະໂຍບາຍໃຫ້ຜະລິດສິນຄ້າສົ່ງໄປຂາຍປະເທດເຂົາເຈົ້າ, ເຂົາເຈົ້າກໍຈະເກັບພາສີໜ້ອຍ ຫຼືວ່າບໍ່ເກັບເລີຍບາງຢ່າງ ອີ່ຫຍັງປະມານນີ້. ມັນກໍຈະເຮັດໃຫ້ນັກລົງທຶນ ນັກທຸລະກິດຕ່າງປະເທດ ເຂົາມາຕັ້ງໂຮງງານອຸດສາຫະກຳ ຫຼືວ່າອີ່ຫຍັງຢູ່ບ້ານເຮົາ ອີ່ຫຍັງປະມານນີ້ ເພື່ອເຮັດໃຫ້ເຂົາເອົາສິນຄ້ານະສົ່ງໄປຂາຍ, ເຮັດເປັນແບຣນບ້ານເຮົາ ແລ້ວກໍສົ່ງໄປຂາຍຢູ່ສະຫະລັດອາເມລິກາ ອີ່ຫຍັງປະມານນີ້. ຕໍ່ໄປມັນອາດຈະບໍ່ແມ່ນແນວນັ້ນແລ້ວ, ນັກລົງທຶນ ນັກທຸລະກິດ ຜູ້ທີ່ເຂົາເຈົ້າຈະມາຕັ້ງໂຮງງານອຸດສາຫະກຳອີ່ຫຍັງປະມານນີ້ ເພື່ອມາຜະລິດສິນຄ້າຈະສົ່ງໄປຂາຍອາເມລິກາ ອີ່ຫຍັງປະມານນີ້, ເຂົາເຈົ້າກໍຈະບໍ່ມາ, ເພາະວ່າມາເຮັດຫຍັງລະ? ພາສີນຳເຂົ້າສິນຄ້າຈະໄປຂາຍຢູ່ອາເມລິກາ ມັນກໍຫຼາຍຂຶ້ນ, ມັນກໍບໍ່ຄຸ້ມ, ມັນກໍຈະເຮັດໃຫ້ປະເທດເຮົານີ້ມັນບໍ່ພັດທະນາ, ມັນກໍຈະບໍ່ພັດທະນາໄປອີກຫັ້ນນະພີ່ນ້ອງ. ເພາະວ່າຫຍັງ? ມັນບໍ່ມີເມັດເງິນມາລົງທຶນອີ່ຫຍັງປະມານນີ້. ບັດນີ້ຄົນໃນບ້ານເຮົານີ້ ປະຊາຊົນຄົນໃນບ້ານເຮົານີ້ ກໍຈະບໍ່ມີງານມີການເຮັດຫັ້ນແຫຼະພີ່ນ້ອງ. ບັນຫາຂອງມັນ ມັນກໍເລີຍຕ້ອງມາກ່ຽວກັນໄງພີ່ນ້ອງ, ບັນຫາຂອງມັນ ມັນກໍເລີຍຕ້ອງກ່ຽວກັນອີ່ຫຍັງປະມານນີ້. ຊຶ່ງພໍ່ໃຫຍ່ໂດນັນທຣຳລາວປະກາດໃນຄັ້ງນີ້ ກໍມີຫຼາຍປະເທດເນາະພີ່ນ້ອງທີ່ໂດນ, ຂະໜາດຫວຽດນາມ ເອີຍ ບໍ່ແມ່ນ, ຂະໜາດວ່າປະເທດມຽນມາ ຫຼືວ່າປະເທດພະມ້ານີ້ ເຂົາເຈົ້າເພິ່ງໂດນແຜ່ນດິນໄຫວໃຫຍ່ໄປນີ້ ເມືອງແຖບລ່າງ ກໍຍັງບໍ່ໄວ້ໜ້າ ກໍຍັງບໍ່ເວັ້ນໃຫ້ເຂົາເຈົ້າແດ່. ລາວກໍຍັງໄປປະກາດຂຶ້ນພາສີນຳເຂົາຄືກັນ, ຂະໜາດວ່າປະເທດເຂົາເຈີແຜ່ນດິນໄຫວເລະເທະເບິດນະ, ລາວກໍຍັງໄປປະກາດຂຶ້ນ. ນັ້ນຄືພໍ່ໃຫຍ່ໂດນັນທຣຳ, ລາວເວົ້າຫຍັງລາວກໍຕ້ອງເຮັດ. ບັດນີ້ຜູ້ທີ່ ເພາະລາວເປັນມະຫາອຳນາດ, ຜູ້ລາວເປັນຜູ້ນຳໂລກ ອີ່ຫຍັງປະມານນີ້. ບັດນີ້ເຮົາມາເບິ່ງຂ່າວຢູ່ໃນປະເທດໄທ, ຄືພີ່ນ້ອງຄົນໄທ ຫຼືວ່າປະເທດໄທນີ້ ເຂົາເຈົ້າກະເລີ່ມປະຊຸມກັນ, ເລີ່ມປະຊຸມກັນ ເຂົາເອີ້ນອີ່ຫຍັງ ລຽກນັກວິຊາການຜູ້ຊ່ຽວຊານກ່ຽວກັບເລື່ອງສົ່ງອອກນຳເຂົ້າສິນຄ້າອີ່ຫຍັງພວກນີ້ ມາປະຊຸມກັນ ມາຄຸຍກັນ ເພື່ອໄປເຈລະຈາກັບພໍ່ໃຫຍ່ໂດນັນທຣຳກັບສະຫະລັດອາເມລິການີ້ ວ່າອາດຈະນຳເຂົ້າສິນຄ້າຈາກອາເມລິການີ້ຫຼາຍຂຶ້ນ ເພື່ອແລກປ່ຽນກັນອີ່ຫຍັງປະມານນີ້ ເພື່ອໃຫ້ອາເມລິການີ້ລົດພາສີການນຳເຂົ້າສິນຄ້າຈາກໄທອີ່ຫຍັງປະມານນີ້. ເຂົາເຈົ້າກຳລັງຈັດທີມງານຢູ່ນີ້ ສຳລັບປະເທດໄທເຂົາເຈົ້າ. ແຕ່ວ່າປະເທດລາວເຮົານີ້ ບ່າວພັນວ່າບໍ່ຮູ້ວ່າຈະໄປຕໍ່ລອງກັບເຂົາເຈົ້າແນວໃດ, ແຕ່ວ່າປະເທດໄທນີ້ເຂົາເຈົ້າມີທີມງານ ມີຜູ້ຊ່ຽວຊານ ຕຽມຈະໄປຄຸຍໄປຕໍ່ລອງແລ້ວ. ຖ້າວ່າຄຸຍໄດ້ຕໍ່ລອງໄດ້ ກະເປັນຜົນດີກັບພີ່ນ້ອງຄົນໄທ ກັບປະເທດໄທເພິ່ນເນາະພີ່ນ້ອງ. ກະເອົາໃຈຊ່ອຍເນາະພີ່ນ້ອງ, ກະເປັນກຳລັງໃຈໃຫ້, ຂໍໃຫ້ໄປຕໍ່ລອງກັບພໍ່ໃຫຍ່ໂດນັນທຣຳໃຫ້ໄດ້ຜົນ, ໃຫ້ປະສົບຄວາມສຳເລັດ ເພື່ອຊີວິດຄວາມເປັນຢູ່, ການຜະລິດສິນຄ້າສົ່ງອອກອີ່ຫຍັງປະມານນີ້, ຜູ້ຄົນກະໄດ້ເຮັດງານເຮັດການອີ່ຫຍັງປະມານນີ້ແຫຼະ, ມັນກະຈະເຮັດໃຫ້ຊີວິດການເປັນຢູ່ຂອງຄົນເຮົາທົ່ວໄປນີ້ ມັນກະຈະດີຂຶ້ນ. ແຕ່ສຳລັບປະເທດລາວກັບປະເທດຂະເໝນນີ້ ໂອ້ ໂດນໄປໜັກພໍສົມຄວນ. ເວົ້າມາແລ້ວກະເສົ້າເນາະພີ່ນ້ອງ. ບ່າວພັນກໍບໍ່ຮູ້ວ່າປະເທດລາວມີສິນຄ້າຫຍັງສົ່ງໄປຂາຍອາເມລິກາ. ສ່ວນມາກກໍຈະເປັນສິນຄ້າພວກ ໜ້າຈະເປັນສິນຄ້າພືດຜົນທາງການກະເສດອີ່ຫຍັງພວກນີ້ລະມັ້ງ ຢາງພາລົງພາລາອີ່ຫຍັງປະມານນີ້ລະມັ້ງພີ່ນ້ອງ ສິນຄ້າທີ່ເປັນ ທີ່ຜະລິດຢູ່ໃນປະເທດລາວ. ແຕ່ວ່າເມື່ອສະຫະລັດເຂົາປະກາດມາແນວນີ້ ກະອະນາຄົດຂ້າງໜ້າກະຄົງຈະລຳບາກ ເສດຖະກິດວິກິດ ເງິນຟົງເງິນເຟີ້ອີ່ຫຍັງພວກນີ້ ມັນກະຈະບໍ່ໜີໄປໃສແລ້ວກັບປະເທດລາວ. ກະຄືຄົນລາວກະມີແຕ່ ຕໍ່ໄປກະມີແຕ່ທຳໃຈ ກະພະຍາຍາມທຳໃຈໃຫ້ຊິນ ໃຫ້ຢູ່ກັບສະຖານະການອີ່ຫຍັງທີ່ມັນຈະເກີດຂຶ້ນ ກະພະຍາຍາມທຳໃຫ້ມັນຊິນກັບສິ່ງນັ້ນໆທີ່ມັນຈະເກີດຂຶ້ນໃນອະນາຄົດຂ້າງໜ້າ. ກະເປັນຫ່ວງຄືກັນເນາະພີ່ນ້ອງ ກະເຮັດຈັ່ງໃດໄດ້ ມັນຄືວ່າແຫຼະ ເຮົາເຮັດຫຍັງໃຫ້ເຂົາເຈົ້າບໍ່ໄດ້ ມັນກະແລ້ວແຕ່ເຂົາເຈົ້າອີ່ຫຍັງປະມານນັ້ນ. ກະຄືທາງທີ່ດີກະຄື ເຮົາກະພະຍາຍາມຖືກັນເຂົ້າໄວ້ ບັນດາປະເທດອ້ອມຂ້າງຂອງເຮົານີ້ ພະຍາຍາມຖືກັນໃຫ້ໄດ້ ພະຍາຍາມແລກປ່ຽນຊື້ຂາຍ ພະຍາຍາມສ້າງເສດຖະກິດກັນຂຶ້ນມາ ເພື່ອຈະລົດການເພິ່ງພາປະເທດຕ່າງໆຢູ່ທາງຢູໂຣບເຂົາເຈົ້າເນາະພີ່ນ້ອງ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລະກໍຮັບຊົມຄລິບບ່າວພັນ.